ຮຽບຮ້ອຍ ຊື້ໄມ້ມາ ໄດ້ຫຼາຍໂຕເຕີບຢູ່ເດ້ນີ້ນະ ນີ້. ຕອນນີ້ກຽມຕໍ່ໄມ້ທຸກຄົນເນາະ ກໍຄືຕັດຮຽບຮ້ອຍລະ ຫາໄມ້ມາແລ້ວກໍມາຕໍ່ ໄມ້ຊື້ໃໝ່ໆເລີຍ ໜັກຂະໜາດທຸກຄົນເດ້. ຕຸ້ຍມາຊ່ວຍຫວາ? ເອົາພໍ່ເດ້ ພໍ່ຜົວແມ່ກ້ຽນຫັ້ນ ເຂົາ ສະບາຍດີທຸກຄົນເດີ ສະບາຍດີຕອນສວຍເນາະທຸກຄົນ. ມື້ນີ້ນີ້ກະເປັນມື້ທີ່ເຮົາໄປສັ່ງໄມ້ທຸກຄົນ ແລ້ວກະພໍ່ສຸດວ່າ ໂອ້ຍ ຮ້ອນແຮງລະ ເພິ່ນວ່າ ກໍເລີຍຊິຂຶ້ນລະທຸກຄົນເນາະ ຊິຂຶ້ນ ຊິຕໍ່ໄມ້ໄວ້ ແລ້ວກະກຽມໄປຕອກໃສ່ເທິງລະ ເພາະວ່າມັນກະຄ່ອຍໆເຮັດໄປຫັ້ນນະທຸກຄົນ. ແຕ່ວ່າບລັອກມັນໝົດລະ ວ່າຊັ້ນຊະ ກໍເລີຍແບບວ່າຊິຂຶ້ນໂຄງກ່ອນທຸກຄົນ ມັນຮ້ອນເນາະ ຮ້ອນແຮງ ຊິຂຶ້ນໂຄງຂຶ້ນຫຍັງ ຊິໄປຕໍ່ໄມ້ໄວ້ກ່ອນ. ຕອນນີ້ນີ້ກໍມາສັ່ງໄມ້ ໝົດເງິນໄປປະມານ 4,650,000 ເນາະທຸກຄົນເນາະ. ຕົກເປັນເງິນບາດນີ້ປະມານ ເຫຼືອ 4,650,000 ປະມານ 7000 ກວ່າບາດນີ້ແຫຼະ. ເອີຍ ຮອດບໍ່ວະ? ປະມານ 6000 ກວ່າບາດນີ້ແຫຼະ 42 ປະມານ 6000 ກວ່າບາດ. ຊື້ມາເພາະວ່າເຮົາມີໄມ້ໂຄງຫັ້ນນະ ຄອກໄກ່ເດ້. ຄັນເຮົາບໍ່ມີນີ້ ໂອ້ ຫຍຸ້ງແທ້ທຸກຄົນເນາະ ຫຍຸ້ງຫຼາຍເລີຍ ໝົດເງິນຫຼາຍເລີຍເນາະ. ກໍເລີຍແບບວ່າໄດ້ໄມ້ໂຕນັ້ນມາຊ່ວຍຫຼາຍເຕີບ ແລ້ວກໍຊື້ໄມ້ກໍເບິດແຕ່ສ່ຳນີ້ນະທຸກຄົນ. ເຫຼືອນັ້ນກໍຊິຈົ່ງເງິນໄວ້ຊື້ອາລູຊິງເນາະ ຫາທອນເງິນຊື້ອາລູຊິງ ແຕ່ວ່າອາລູຊິງຄືຊິຈ່ອຍໆກ່ອນແຫຼະທຸກຄົນ ຊ່ວງນີ້. ຊ່ຳຊາຖ້າໄປເບິ່ງກ່ອນເນາະທຸກຄົນ. ໄປ ດຽວເຮົາກັບໄປເຮືອນ. ຕອນນີ້ມາສັ່ງໄມ້ລະ ແລ້ວກໍມາຊື້ເຫຼັກຕະປູນິດໜຶ່ງເນາະ. ໄປ ລຸຍ. ຮຽບຮ້ອຍ ໄປຊື້ໄມ້ມາ ໄດ້ຫຼາຍໂຕເຕີບຢູ່ເດ້ນີ້ນະ. ນີ້ ໃຫຍ່ ຊິເອົາມາຕີໄປເລີຍກັບພໍ່ສົດເນາະ. ຕີກຽມໄວ້ ໂຕໃດໄດ້ໃສ່ ໄດ້ໃສ່ບ່ອນໃດ. ໂອ້ ໂຕນີ້ຢາກມີຮູຫຼາຍແທ້. ໄມ້ສັ່ງມາໄດ້ຫຼາຍທ່ອນເຕີບເດ້ທຸກຄົນ ມີແຕ່ໄມ້ໜ້າໃຫຍ່ເນາະ ມີໜ້າ 15 ກັບໜ້າ 12. ເອົາໄວ້ນີ້ລະ ເຮົາຊິຂົນເຂົ້າເນີເອົາ. ຫຶ? ເອົາໄວ້ບ່ອນເດີ. ເດ້ ເພາະວ່າຊອດສາຍຫີນ ຫີນເທິງແລ້ວ ຈັກຕົວນັ້ນ. ໄວ້ໃຫ້ມັນກໍໄດ້ ແລ້ວເຮົາຈຶ່ງອຸ້ມມາເອົາ ມາຕີເລີຍ. ຫຶ? ເຮົາເອົາມາພາດຢູ່ນີ້ ໂຕລະໂຕລະໂຕລະ ຕີເລີຍ. ມ້ຽນກອງຫີນ ນີ້ເນາະ ນີ້ທຸກຄົນເນາະ ຖືກຢູ່ 4,850,000 ໂຕໄລ່ຜິດເນາະ ຖືກຢູ່ເງິນບາດ 7500 ບາດ ເງິນໂດລາ 200 ໂດລານີ້ທຸກຄົນ. ກໍຖືວ່າ ຄັນທຽບກໍຖືວ່າໂອເຄຢູ່ເດ້ເນາະ ມັນກໍບໍ່ໄດ້ແພງແຮງ ໄດ້ຢູ່. ເລີ່ມໄດ້ທຸກຄົນ ບັດນີ້ໂຕມີແຕ່ໂຕຊິເລື່ອຍໂຕໄມ້ປະກົບມັນກ່ອນ. ລັບຈັກລັບບ່ອນໃດມັນ. ເອົາ ເປີດສຽບໄຟ ສຽບບໍ່ໄດ້ໄໝ? ຢ້ານແຕ່ມັນຊິງິ້ວເລີຍນະ ສຽບ. ບໍ່ງິ້ວ. ເຮືອນຢູ່ນີ້ບໍ່ມີດາວເລີຍເນາະ ໄອ້ດອງເນາະ. ເອົາໄມ້ມູນຕົ້ນນີ້ໃຫ້ຂຶ້ນ ມັນບໍ່ໃຫ້ມັນແທກຫຍັງແນ່ ມັນຈຶ່ງບໍ່ແພ້ນ້ຳໜັກ ຈຶ່ງບໍ່ດີດເລື່ອຍ. ຫ້ອງໄມ້ນີ້ຂຶ້ນ ໃຫ້ຂຶ້ນເບື້ອງນັ້ນ ບໍ່ໃຫ້ມັນແທກຫຍັງ ມັນຈຶ່ງບໍ່ດີດເລື່ອຍ. ສຽວກີ້ເລີຍ ຢຸດກ່ອນ. ຊຸດກ່ອນນີ້ບໍ່ຮູ້ວ່າມັນມີຕົວລັອກຂ້າງໆຫັ້ນ. ປ້າ 4 ນາທີ ສ່ວນຊິເຫຼືອອັນໜຶ່ງໄດ້ ແລກໆເນາະ. ອ່ະ ດຽວເຮັດຕໍ່ໄປ ເຮັດໄມ້ປະກົບກ່ອນ. ຕອນນີ້ກຽມຕໍ່ໄມ້ທຸກຄົນເນາະ ກໍຄືຕັດຮຽບຮ້ອຍລະ ຫາໄມ້ມາແລ້ວກໍມາຕໍ່ ໄມ້ຊື້ໃໝ່ໆເລີຍ ໜັກຂະໜາດທຸກຄົນເດ້ ໜັກອິງຕິ່ງ ເພາະວ່ານະ ມັນຍັງມີນ້ຳຫຼາຍຢູ່. ກໍຊິມາຕີຕະປູ ຕີໄວ້ ຕີໄວ້ ພ້ອມປຸບ ເອົາຂຶ້ນປັບ ພ້ອມປຸບ ເອົາຂຶ້ນປັບ ແຕ່ລະອັນກໍໄດ້ຢູ່. ເອົາອັນນັ້ນມາຕໍ່ເລີຍຕິ ມາ ດຽວຕອກເຖາະ ມັນຊິມີອັນນະ ໃສ່ນີ້ ແຕ່ວ່າໄມ້ມັນຊິໜານ້ອຍກວ່າແດ່ເນາະ. ຄືບໍ່ເອົາໜາ 15 ຢູ່ກອງນັ້ນມາຕັດເອົາຊິ. ບໍ່ທັນລະກະ ນີ້ເດ້ ອັນນີ້ກໍໜາ 15 ເວີຍ 15 ເວີຍ ຊິໄປເຮັດຫຍັງຊັ້ນນະ ດັງກໍບໍ່ພໍ ເອົານີ້ກໍໄດ້ ດັງກໍບໍ່ ດັງກໍບໍ່ພໍ. ອັນນີ້ຕອກມັນກໍຢູ່ຢູ່ເນາະ ມັນກໍໄດ້ຕໍ່ແຂນດຽວນີ້ແຫຼະ ກໍໄດ້ຢູ່ຕິແຫຼະ ຄືບໍ່ໃສ່ກາງໆຊີ້ ກາງແຮງບໍ່ຢູ່ນະ. ຊື້ກາງໆຊິເອົານີ້ ເອີ ຊື້ກາງໆບໍ່ດີກວ່ານີ້ ຫຼືຈະໄລ່ ຕໍ່ກາງກໍໜ້າຈະໄດ້ຢູ່ເນາະທຸກຄົນ. ມາ ດຽວເພິ່ນຕໍ່ຂຶ້ນມາ. ຢ້ານມັນຊິບໍ່ເຂົ້າຢູ່ນີ້ ເຫຼັກເຍີນີ້ເນາະ. ຕົວນີ້ແຫຼະ ຕົວນີ້ແຫຼະ ເອີ ໝໍພຸດ ເອີ ຢືນຢູ່ພີ້ ດ້ຄັນຢູ່ ເຈົ້ານະ. ເທແລ້ວບໍ່? ມັນຊິບໍ່ເຂົ້າທາງລຸ່ມນີ້. ບໍ່ສອດບໍ່? ເອີ ເອົາເຫຼັກກະແທກແມ່. ຮະ? ຫຍັບອັນນີ້ນະ ໄວ້ຢ້ານຊິເຂົ້ານີ້ນະ. ເອີ ໂອເຄ ໂອເຄເນາະ. ສອດ ໄດ້ການ ຄືດີເນາະ ຖ່າຍມາ. ຮະ? ໂອ້ຍ ວຽດມັນຄືກັນ ເອົາຊື້ກໍອອກຫຍັບເລີຍ ຍາກຫຍັງ ກໍຫຍັບໄດ້ຢູ່. ດຽວ ດຽວຊິຕອກລົງແລ້ວຫຍັບອີກເທື່ອໜຶ່ງ ທຳມະດາຕ້ອງຍູ້ເຂົ້າຫຍັບອີກໜ້ອຍໜຶ່ງ. ຢູ່ເນາະ ເບິ່ງແປງທາງໄທມັນກາງໆເດ້. ຫຶ? ໂອ້ຍ ອັນນັ້ນກ່ອນ ບາດຊິເຂົ້າກ່ອນ. ເຮັດໄດ້ບໍ່ນີ້? ຍາກຢູ່ເດ້ທຸກຄົນ ໄມ້ອັນນີ້ນີ້ນະ. ໃຫ້ມັນເຂົ້າກ່ອນ. ໄມ້ຕົວນີ້ງັດໜ້ອຍໜຶ່ງ. ຈັບແຫຼະ. ເອົາລະເນາະ. ຂາດໄປຕຶ້ງກັນຕົວ. ຫຶ? ນີ້. ໜັກຂຶ້ນນະ. ນີ້ຈະເລື່ອງບໍ່? ນີ້ກໍລົງນີ້ ເອົາດີໆແມ່ ເອົາຊົວໆແມ່. ເຊິ່ງຄົນອັນນີ້ ພໍໄປຫຍັບສົ້ນນັ້ນ ງັດເຂົ້າເນີໜ້ອຍໜຶ່ງແມ່. ສົ້ນເດີ. ຫຍັບເຂົ້າມາທາງຂວາ ຫຍັບເຂົ້າມາທາງນີ້ ບິດຂວາໜ້ອຍໜຶ່ງ. ໄປແລ້ວ. ໃນຫຼ່ຽມມັນກໍງັດເລີຍຊະ. ໂອ້ ຫູມິງ ບິດຕົວນີ້ໄດ້ຢູ່ ບິດເຂົ້າຂວາອີກ ບິດໄໝ ບິດມາທາງນີ້ອີກ. ໄດ້ລະ ໄດ້ລະ ຢ່າມັນ. ເທື່ອ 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 ນີ້ມັນເອົາເຂົ້າ ເອົາ ຍັງບໍ່ຊື້ ພະຍາຍາມຕໍ່ກັນທຸກຄົນ ຕອນນີ້ພະຍາຍາມຕໍ່ ພະຍາຍາມເລັ່ງເນາະ ມັນ ແນວນີ້ຄືຄວາມຈິງຊື່ໆນະ ໄມ້ແຫ້ງກາຍບັກດຽວ ຢ່າມັນເນາະ ເອົາຢ່າດຽວຕົກ ຕົກ ຕົວນັ້ນຕື່ມຕົກ ຕົວນີ້ຕື່ມຕົກ ເປັນສາມ ສອງໂຕ ເປັນແບບນັ້ນ ບໍ່ທຳມະດາທຸກຄົນເບິ່ງ ໄມ້ເຂົາວ່າມັນໃໝ່ຫັ້ນນະ ຍັງມີນ້ຳຊຶມຢູ່. ໜ້າໃຫຍ່ຢູ່ເດ້ທຸກຄົນ ອັນນີ້ ຖືວ່າເປັນໄມ້ທີ່ຟຸມເຟືອຍເນາະ ໄມ້ໜ້າໃຫຍ່ເດ້. ນີ້ມັນກໍບໍ່ໄດ້ຜ່ານມາ 15 ອັນບໍ່ ມີໃຜເກັດອີກ ວ່າຊັ້ນຍັງບໍ່ເກັດ. ໂອ້ ແໜ້ນກຶກທຸກຄົນເອີຍ ພໍ່ແມ່ພີ່ນ້ອງເອີຍ ແໜ້ນແທ້ແໜ້ນວ່າ ແຕ່ສ່ວນຊິເອົາຂຶ້ນເທິງໄດ້ນີ້ ບໍ່ແມ່ນທຳມະດາເດ້ ລະດັບສາມຄົນສີ່ຄົນພຸ້ນແຫຼະ ໄມ້ມັນປຽກຢູ່ເນາະພໍ່ເນາະ. ໂອ້ ຍັບໄປອີກນີ້ເດ້ ດຽວມາລະບາຕີອີກເນາະ ກຽມໃສ່ສອງດ້ານ. ຕອກໄປຫ້າດອກລະ ດອກສຸດທ້າຍ. ໂອ້ ຈົນມິ່ງເຂົ້າບໍ່ໄດ້ ປິດ ປິດແລ້ວນະ ນີ້ເດີ. ນີ້ຕິດໝອກເນາະ. ຮະ? ນີ້ຕິດໝອກນີ້ ເຮົາບໍ່ໄດ້ເບິ່ງດີ. ເອີ ເຮົາບໍ່ໄດ້ເບິ່ງເຂົາ. ເຂົາກໍອາໄສແນວນີ້ແຫຼະ ຄັນວ່າເຂົາບອກເຮົາໄປຢູ່ເຮືອນຖ້າເດ້ ຄັນເຮົາບໍ່ໄປເບິ່ງນຳເຂົານີ້ ແຮ່ງຊິໄດ້ໄມ້ຂີ້ຫຼາຍກວ່ານີ້ຫຼາຍ ເພາະວ່າເຂົາເລືອກໄມ້ທີ່ແບບວ່ານະ ມັນບໍ່ຄ່ອຍໄດ້ຂາຍແລ້ວນະ ເອົາໄວ້ກໍບໍ່ມີຄົນເອົາແລ້ວນະ. ປີນເບື້ອງນີ້ລົງ ເບື້ອງລະບໍ່ເຫັນດູ ຫົວເຍີເນາະ. ເອີ ມາຮຽງກັນໄວ້ນີ້ ຢ່າມັນບໍ່ເປັນບັນຫາດອກ ເຮົາກໍເອົາໄວ້ນີ້ເລີຍ ກໍກຽມມາຂຶ້ນເສົານີ້ເດ້ ແມ່ນບໍ່ລະ? ນີ້ເດ້ ຕັດນີ້ເດ້ ເອົາໄວ້ນີ້ແຫຼະຊັ້ນນະ ໃຫຍ່ໄປໃຫຍ່ມາຄືເກົ່າ ເອົາໄວ້ໝໍ້ກັນກໍຄືເກົ່າ ສຸດທ້າຍກໍແຍກກັນຢູ່ດີ. ຂີ້ໄລ່ແທ້ເອົາວ່າ ຈົນຊິຕາຍທຸກຄົນເນາະ ຕອກໄມ້ໄປສອງອັນ ສະພາບສຸດຍອດເລີຍ ສຽງຈົນຊິປ່ຽນ ເພາະວ່າມັນເຕີບໜຶ່ງຢູ່ເດ້ທຸກຄົນເນາະ ຕອກໄມ້ນີ້ກໍໄດ້ ເຮັດຕໍ່. ຕອນນີ້ຕົວຍ້ອຍກຳລັງຕອກໄມ້ທຸກຄົນ ຕໍ່ໄມ້. ຄວາມຖາມມື້ໃດຕັດຫຼັງຄາ ກໍນີ້ແຫຼະຕັດຫຼັງຄາ ເຮັດຫຍັງຊັ້ນ? ໄປຫາອ້າຍຫຍຸ້ຍມາຊ່ວຍວ່າ. ໂອ້ ຂະໜາດນັ້ນນະ ຂອງພໍ່ນັ້ນເລີຍຍັງບໍ່ໄປ. ຂອງພໍ່ໃດ? ພໍ່ຜົວແມ່ແກ່ນ. ພໍ່ຜົວແມ່ແກ່ນຫັ້ນ ເຂົາຊິອັນຈອດເຫຼັກກໍເດ. ເອົາເລີຍ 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 ຫຍູ້ເຂົາອີກແມ່ນໜ້ອຍໜຶ່ງ. ເອີ ເອົາເລີຍເນາະ. ຊອກໄມ້ມາຮ້ອງອີກ. ຫູມິງ. ອັນນີ້ໄມ້ຫຍັງຕົວຍ້ອຍ? ຮະ? ອັນນີ້ໄມ້ຫຍັງ? ໄມ້ບົກ ງະອອກຈາກກັນແຖວວ່າ ມັນເຮັດມັນຊື່ ມັນບໍ່ຊື່ເນາະ ໜາບໍ່ຊື່ກັນເນາະ. ເອີ ເຮົາໜ້າຈະເລື່ອຍກ່ອນ ແລ້ວຈຶ່ງມາແປະ ເພິ່ນວ່າ. ເຮັດແລ້ວເນາະ. ມີແຂນນີ້ກໍແຕກກັນເນາະ ແຕກເສີຍ ມີແຂນ ແມ່ນ ແມ່ນພຸ້ນດອກ ເອີ ຈ່ອຍເອົາແມ່ນຊິນີ້ ຢາງຄາມັນດອກ. ແລ່ນໄປແຮງກັນກວບມັນ. ຕາຍແທ້ມືຂ້ອຍມື້ອື່ນ ປວດເຍືອກໆແທ້ ພິກ. ໄມ້ນີ້ບໍ່ຄ່ອຍເຍີໜາ. ຮູ້ຢູ່ຄັບ. ໂອ້ໂຫ ໂອ້ ມືນີ້ໄປເບິດລະມື້ອື່ນ ຕຽມນ້ຳອຸ່ນມາແຊ່ເລີຍມື້ແລງ. ອັນນີ້ມັນອັນນັ້ນເດ້ນະ ບໍ່ມີດ້າມຈັບນະ ແຕ່ຄ້ອນຕີໂຕນີ້ມັນເຊືອກຄັກ ໄປໃຊ້ໂຕນີ້ມັນເບົາ ແຮງມັນບໍ່ໄດ້ນີ້. ແຊ່ນ້ຳອຸ່ນຢ່າງໃຫຍ່ເລີຍມື້ແລງ. ໂອ້ຍ ເອົາໄມ້ເດີນມາກ່ອນ ຟ້າວປິດເດີ ນ້ຳ. ເທົ່ານີ້ໄມ້ 4 ລ້ານປາຍ. ສ່ຳນີ້ລະ ພຸ້ນຊິເອົາເທົ່າໃດຊັ້ນນະ? ໂອ້ ຄືກົງເດ້ເພາະ ເຂົາເບິ່ງແລ້ວເດ້ວ່າຊື່. ເອີຍ ອັນນີ້ກໍວ່າຊື່ແລ້ວ ມາໂຕ້ຍຕອກມັນໂກງ. ໂອ້ ມັນພິກ ເຮົາພິກແລ້ວມັນໂກງ ຢ່າມັນໄປວາງມັນຫາກຊື່ດອກ. ເພິ່ນເອົາໄປວາງຢຽບຕົວນັ້ນແລ້ວກໍຊື່ແລ້ວບໍ່? ໄວ້ແວັບ ຕົວບາງ ຕົວບາງ ຕົວບາງເອົາໄວ້ຍຶດແມ່ ໄປຍຶດເອົາແມ່. ໂອ້ໂຕ ຫວາບັບ ໂອ້ ຕັ້ງກົງ ມັນຕີ ມັນກະຕີ ມັນກະສັ່ນເນາະ ເພາະວ່າຕ້ອງເບິ່ງແຫຼະເນາະ. ສີ່ອັນເນາະພໍ່ເນາະ. ເຮັດຂອງອ້າຍອາຊີຫັ້ນຕົວເນາະ. ຮະ ແບບຫັ້ນລະບໍ່ເນາະ? ຄືກັນຫັ້ນລະ. ຊິໄປເອົາຫຍັງ? ນອນກ່ອນພໍ່ສົດ. ນອນກ່ອນ ໜັກນີ້. ນອນຈັກຕື່ນລະເຈົ້າ? ຫຶ? ນອນຈັກຕື່ນລະ? ຈັກຕື່ນ ດຽວຊິໄດ້ນອນຊິເດີ. ເອົາລູກ ລູກຂີ້ ຂີ້ເອົາລູກກູນີ້ຫັ້ນລະບໍ່? ຜູ້ລົງຊານບໍ່ນອນຊະບໍ່? ຊິໄດ້ນອນ ສາບານຈະຕາຍເດ້ມື້ນີ້ນະ ຂ້ອຍບໍ່ໄດ້ນອນແທ້. ອ້າວ ກໍບໍ່ນອນຊິເປັນຫຍັງ? ຜິດກົດ ຜິດກົດຕາຍຫັ້ນເດ້. ເອົາ ອອໂຕ້ ເປັນຕາຫົວກໍອອໂຕ້ນະດຽວນີ້. ແມ່ຕູ້ຕີຕົວຍຸງນີ້ນະ ແມ່ບໍ່ໄດ້ຕີນີ້ ຕີຍຸງ. ນີ້ຍຸງ. ໂອ້ ຍຸງກັດລູກເດ້ ພຸ້ນນະ ຮູ້ໆ ດຽວນີ້ ແມ່ຕູ້ຕີເນາະ ຕູ້ເນາະ. ເອີ ມັນຢູ່ນີ້ເດ້ ມັນຕິດນີ້ນະແມ່. ແມ່ເຮັດຊີ້ຊື່ໆນີ້ນະ. ບໍ່ຕ້ອງເວົ້າ. ນີ້ໆໆ ຍຸງນະ ນີ້ຍຸງຕີແມ່. ເຮັດແນວນັ້ນລະ ຫາຍລະ. ແມ່ເຮັດຊີ້ເດ້ ແມ່ເຫັນຍຸງຕີເນາະ ໂຕເນາະ ຍຸງແມ່ ຕູ້ຕີອໍໂຕ້ຫວາ ເຮັດຊີ້. ເອີ ເດີ. ພາໄປໝາກໝອນຫັ້ນດີ ເຈີເອົາແທ້ວ່າ ບັດຂາກັບຄືນ ຍ່າງເຂົ້າເຮືອນແລ້ວວ່າໄຫ້ ແລ້ວວ່າຢາກໄປໜ້າຕິກໆ. ຍິ້ມລະ ພຸ້ນເດ້. ໂອ້ຍ ຮ້ອນ ຕອນນີ້ກິນນ້ຳບໍ່ໄດ້ກໍບໍ່ອີ່ມ ກິນສະຕິງໃສ່ຊະ. ໂອ້ ສະຕິງນ້ຳຂາວ. ໂອ້ ພໍ່ໂຕຊື້ສະຕິງນ້ຳຂາວກິນ. ໃກ້ແລ້ວ ໃກ້ຊິແລ້ວແລ້ວ ຮ້ານນີ້. ເອີ ໂດຍແລ້ວ ຂອງຕູ້ກ່ອນ ພໍ່ຈ້ອຍຄື ອະນາຄົດລະ ຢາກເບິ່ງຮ້ານແລ້ວ ໃຫ້ຍ້ອນກັບມາເບິ່ງຄລິບ ມາເບິ່ງຄລິບໂຕ້ຍເຮັດຮ້ານ ກັບພໍ່ສົດເຮັດຮ້ານ. ເອົາລູກວ່າມື້ນັ້ນມັນບໍ່ເຢັນ ມັນເຢັນ ແຕ່ກີ້ເຂົາກິນຕະຫຼອດ ຕະຫຼອດ ແລ້ວມັນບໍ່ເຢັນ. ເອີ ຊ່ວງນັ້ນມັນຄົນກິນຫຼາຍ ກິນມັນແລ້ວມັນບໍ່ທັນເຢັນ. ເດັກນ້ອຍ ໄປປະມານສອງສາມຈອກ ມັນກໍ ເດັກນ້ອຍມາກໍ ເອີ ອູ້ ເຮົາຂໍກິນນ້ຳແດ່ເດີ ອູ້ ເຮົາຂໍກິນນ້ຳແດ່ເດີ. ອັນດີແມ່ເອົາມານຳແຕ່ປ້ານ້ອຍ. ອ້າ ຈອກເປື້ອນແທ້. ເປື້ອນແທ້ ຢູ່ນຳອັນນີ້ ແມ່ບໍ່ທັນໄດ້ລ້າງ ວ່າຊິລ້າງຢູ່. ກິນເທື່ອລະສອງຕຸກຈຶ່ງອີ່ມ. 660 ml. ກິນໝົດເທື່ອລະພັນປາຍ. ເຂົາບອກກິນນະ ຢາກຈ່ອຍໃຫ້ກິນນ້ຳຫຼາຍ. ເບິ່ງຄູ່ມື້ນີ້ຄືບໍ່ເຫັນຈ່ອຍວະ. ເຜີວ່າຢາກຈ່ອຍໃຫ້ກິນນ້ຳຫຼາຍ ກິນນ້ຳແທ້ຈິງ. ໂອ້ ຊິໄປຕຸ້ຍຊ່າງວະ. ຄັນນ້ຳຫວານນີ້ວ່າໄປຢ່າງຕຸ້ຍ ອັນນີ້ນ້ຳລະລະ. ຂໍເຈົ້າອັນເຮັດວຽກມັນກໍບໍ່ຫຼຸບລົງເນາະ ເຫັນກະດູກຂຶ້ນມາກໍບໍ່ເຫັນນະເດີເນາະ ມັນກໍເຕັມຕື່ນ. ເອີ ແມ່ພາໄປລະຮ້ອນ ແມ່ອອກມານີ້ ຫູບໆໆ ປານແອ. ເອີ ມັນເຢັນຂະໜາດນະ ໝ່ອງນີ້ນະ. ເອີ ມັນລົມ ລົມແລ້ວມັນເຂົ້ານີ້ນະ. ໃກ້ລະ ໃກ້ຊິແລ້ວແລ້ວ ແທ້ກໍເນາະ ຄັນເຮັດຫຼັງຄາແລ້ວນີ້ກະ ກໍ່ອ້ອມອັນນີ້ໝົດ ກໍ່ນັ້ນແລ້ວ ແລ້ວກະເອົາປະຕູໃສ່ ເທພື້ນແລ້ວກະແລ້ວເນາະ. ເທພື້ນຍັງໂບກ ໂບກ ລືມໄລ່ປະຕູໃສ່. ອ່ະ ໝົດຢູ່ປະມານ 100 ປາຍ 100 ໜ້ອຍ 120 ກາຍ 120 ເຮີ້ຍ. ຂ້ອຍສະຫຼຸບມື້ກີ້ຫັ້ນໝົດ 47 ລ້ານ. ທຸກຄົນຊິເອົາເຮັດນີ້ນະ ໝົດເງິນ 47 ລ້ານນີ້ ຕົກຢູ່ປະມານ ພໍ່ສົດກໍວ່າຊິເອີຍ ຄ່າໂຕພໍ່ສົດມາເຮັດນີ້ 30 ລ້ານ ພໍ່ສົດກໍວ່າຊິ. ຄັນໄປຈ້າງຊ່າງແມ່ນຫຼາຍກວ່າຫັ້ນ. ໂອ້ຍ ກະເພາະຂຶ້ນ. ອັນເຮັດມານີ້ນະ ໝົດເງິນເທົ່າໃດ? 40 ເທົ່າໃດເກາະ? 47. ເກືອບ 47 ກະຕີຊະປະມານຈັກ 50 ລະ. ຫຶ? ຕີໄປ 50 ຊະ. ບໍ່ ເວົ້າເປັນເງິນບາດນະ ປະມານ ອໍ 80000 ກວ່າບາດ. ໝົດເງິນປະມານ 80000 ກວ່າບາດ. ຊື້ໄມ້ ຊື້ຕອກ ຊື້ ເຫຼັກຕະປູ ຈ້າງເຮົາຈົດໝົດເດ້ ຄ່າໄປເອົາໄມ້ມາ ຄ່າຈ້າງຄົນເອົາລົດຂົນມາຕອນນັ້ນ ຄ່າເອົາໄມ້ພວກນີ້ມາ. ແຕ່ກໍເຊື່ອກັນໄປ ສຸດທ້າຍມີອີກບໍ່ຍ່ອຍກະຂານ. ຈົດກໍ ຈົດກໍ ຈົດກໍພໍ ຕັ້ງແຕ່ເຮັດມາແລກໆ ເພິ່ນຈົດໝົດເລີຍ ຕັ້ງແຕ່ໄປ ເຫຼັກຕະປູເສັ້ນໜຶ່ງກະຊື້ ກໍຈົດໝົດ. ແຕ່ບໍ່ເຄີຍໄລ່ຄ່ານ້ຳມັນໄປເອົາ ຄ່ານ້ຳມັນໃສ່ລົດຕົວເອງນະ ບໍ່ໄດ້ໄລ່. ສຸດທ້າຍປະມານອອກເລີຍກໍໄດ້ນ້ຳມັນ ມັນຖືກເປະກໍຖືກແລ້ວ. ຖ້າເບິ່ງວ່າຊິໝົດເທົ່າໃດ 47 ຂ້ອຍວ່າໝົດປະມານ ຊື້ສັງກະສີໝົດ ຊື້ສັງກະສີ ຊື້ໂຄງຫຼັງຄາ ຊື້ອາລູຊິງມານີ້ ໝົດປະມານ 20 ລ້ານ. 20 ລ້ານກໍ 57 ລະ. ຊື້ປະຕູມ້ວນເບື້ອງລະເທົ່າໃດນີ້? 47 ເພີ່ມ 20 ລ້ານເປັນ 57 ໄດ້ຈັ່ງໃດ? ເປັນ 67. 67 ລະ ບາດນີ້ນີ້ມັນ ປະຕູນີ້ເຮົາຊື້ເບິດລະ ມີແຕ່ຊື້ປູນຊື້ຫຍັງ ຂ້ອຍວ່າ ປະຕູເຮົາຊິຊື້ຈັ່ງໃດ? ໂອ້ ອູ້ ພໍມາເບິ່ງນີ້ ພໍມາເບິ່ງນີ້ ຂ້ອຍວ່າບໍ່ຮອດ 100 ຊ້ຳ. ຮອດ. ຖ້າເບິ່ງໂລດ. ເຈົ້າຢ່າລືມ ເຮົາຍັງມີຊັກໂຄກ ເຮົາຍັງມີ ຂ້ອຍໄລ່ໄວ້ແລ້ວນະ 60 ເນາະ ຊື້ອັນນັ້ນ ຊື້ປູນມາເພີ່ມອີກ ຕີໄປເລີຍ 75 75 ພວກຊັກຄອກຊັກໂຄກນີ້ກໍບໍ່ເກີນດອກ 10 ລ້ານໄປ ເກີນຊະບໍ່ເຈົ້າວ່າ? ຊັກໂຄກກໍ ຊັກໂຄກຕົວນັ້ນຂ້ອຍຊື້ເຂົາເດີ ລ້ານສອງ ລ້ານປາຍ. ແຕ່ວ່າຕ້ອງໄດ້ໃສ່ແອວະ ແກະຕົວເກົ່າມາໃສ່ເອົາເນາະ ບໍ່ມີເງິນຊື້ເດ້ຊະ. ຫາເງິນແລ້ວຊື້ໄປໃສ່ແທນວະ. ກະຕົວເກົ່າມາໃສ່ຊະ ຊື້ໄປກໍໝົດໄປອີກເນາະ. ອັນໃດອີກບາດນີ້? ອັນໃດອີກ? ກໍມີແຕ່ສ່ຳນັ້ນແຫຼະ. ພໍ່ສົດ ຄັນເຮົາເຮັດ ຄັນເຮົາຈ້າງເຂົານີ້ໝົດສ່ຳນີ້ນີ້ ຄ່າມືເຂົານີ້ໄປເທົ່າໃດລະນີ້? ໂອ້ ຫຼາຍເລີຍ. ໂອ້ ມັນຄານນີ້ ໂອ້ ເຂົາຊິໄລ່ເອົາໝົດ ແມັດລະ ແມັດລະເນາະ. ໝົດນຳມາ ໂຕຍາວກໍກະແທກລົງຍາວ ແມັດລະສ່ຳໃດ. ແລ້ວກະແທກລົງນີ້ອີກເນາະ. ເຮັດກໍ່ຝານີ້ຄືກັນ. ຝາເຂົາກໍ່ແມັດລະແລ້ວ ເຂົາເຮັດຄານເຂົາກໍແທກ ແທກຄານຕ່າງຫາກອີກເນາະ. ລົງຍາວຕື່ມແມັດລະອີກ. ໄລ່ເບິ່ງໂລດແຫຼະວ່າແມັດລະເທົ່າໃດ ເທຄານ ເທຄານໜາເທົ່າໃດ ຄູນເທົ່າໃດ ເທົ່າໃດ ຄູນເທົ່າໃດ ໄລ່ຈົນເບິດນີ້. ພໍ່ສົດ ອູ້ຊວນໂຕ້ຍວ່າເຮົາໄດ້ເງິນແລ້ວເຮົາໄປເຮັດເຮືອນຢູ່ວຽງເນາະ. ໂຕ້ຍວ່າ ພໍ່ສົດຄືບໍ່ເຮັດນຳລະຕິເຮືອນຢູ່ວຽງ. ລາວວ່າ ເອີ ບັກອໍໂຕ້ ຮອດຍາມນັ້ນບັກອໍໂຕ້ຖືວ່າຊິເປັນຄົນຊວນ. ຂ້ອຍວ່າ ອັນ ອູ້ຊວນເຮັດ ມີເງິນແລ້ວເຮັດເຮືອນຢູ່ວຽງ ຂ້ອຍວ່າ ບໍ່ວ່າຊິໃຫ້ຂ້ອຍໄປເຮັດເຮືອນຢູ່ວຽງອີກ. ຄັນໃຫ້ຂ້ອຍເຮັດເຮືອນຢູ່ວຽງນີ້ ພໍ່ສົດເຮັດນຳຂ້ອຍບໍ່ໄດ້ແລ້ວເດ້ ຂ້ອຍວ່າ ບໍ່ໄຫວແລ້ວເດ້ ເຮັດຄົນດຽວນະ. ກະຈ້າ ກໍບັກອໍໂຕ້ ຕັ້ງກ້ອງ ເຮັດໄດ້ ຕັ້ງ ແຕ່ບໍ່ອົດນີ້ແຫຼະ ມາຫາບໍ່ມີຜູ້ໃດຊ່ອຍ ໂຕຈັກຄົນໄກນີ້ນະ. ເອີ ນາຍຈ້າງນາຍຊ່າງກໍບໍ່ມີຜູ້ໃດມາຈັກຄົນເດ້. ບໍ່ມີໃຜມາ ບໍ່ມີໃຜຊ່ວຍເລີຍເດ້. ເຮັດຄົນດຽວນີ້ຕາຍແທ້ຂ້ອຍ ເຮັດຄົນດຽວນີ້ປານ ຕາຍເດ້ ບາງອັນກໍບໍ່ຊ່າງເຮັດຊ້ຳ. ບໍ່ຊ່າງເຮັດເດ້. ຄັນພໍ່ມີພໍ່ບອກແລ້ວ ພໍ່ຮູ້ເນາະ ຄັນພໍ່ແບບພໍ່ເຄີຍເຮັດເດ້. ບາງອັນກໍບໍ່ເຄີຍເຮັດ ກໍຄິດແລ້ວກໍເຮັດຊື່. ບາງອັນກໍຖືກແດ່ ບໍ່ຖືກແດ່ກໍມີເນາະ. ອ່ະ ດຽວຂ້ອຍໄປຕໍ່ໄມ້ຕໍ່ ຕໍ່ໄມ້ແລ້ວ ດຽວມັນເວົ້ານຳກ້ອງ. ເວົ້ານຳຄລິບ ບໍ່ໄດ້ເວົ້ານຳພໍ່. ດຽວຊິໄປຕໍ່ໄມ້ຕໍ່ໃຫ້ມັນໄດ້ທັງໝົດເດີທຸກຄົນເດີ. ຕໍ່ໄມ້ແລ້ວກໍຫຼັງຈາກທີ່ມັນແລ້ວ ໂອ້ ມີແຕ່ຍົກຂຶ້ນແລ້ວກໍໄປຕັ້ງຊື່ເດ້ບາດນີ້. ອ້າວ ຂ້ອຍເຫັນຂອງເຂົາມັນຄືມີຕັ້ງອັນນີ້ຂຶ້ນອີກຫວາ? ຕັ້ງ ອັນນີ້ໄມ້ ອັນນີ້ເດ້ ໄມ້ຄືເດ້ ບໍ່ແລ້ວກໍຊິໄດ້ເຮັດໄມ້ທາງໜ້ານີ້ຕັ້ງຂຶ້ນ ແລ້ວກໍນະ ກຽມໄມ້ໂຕນັ້ນມານະ ເຮັດເປັນຕັ້ງລົງ ແລ້ວກໍເອົາເຊືອກມັດທາງນີ້ທາງນີ້ ຄັນມີຄົນສາມສີ່ຄົນພໍດີ. ກໍຕ້ອງໄດ້ຈ້າງມາ. ກະຈ້າງ ເລື່ອງຈ້າງນະ ເຂົາຊິມາບໍ່ລະ? ກໍມາເນາະ. ບັນຫາຂ້ອຍບໍ່ເຫັນໜ້າຄົນຈ້າງດຽວນີ້ນີ້ນະ. ເຮົາກໍໄປຊອກໄວ້ເນາະ. ໂພດເບິດເມືອງນີ້ວ່າເມືອງລອງຊານມີໃຜແດ່ມາຕັດຫຼັງຄາ ກໍຍັງບໍ່ເຫັນຊິມີ ແມ່ນບໍ່ລະ? ເຮົາກໍຍັງບໍ່ໄດ້ເປັນໝູ່ເຂົາຫຼາຍຄົນທີ່ເປັນຊ່າງເນາະ. ທີ່ຈິງຄັນໄປຕັ້ງໃຈໄປຊອກຫາມັນກໍໄດ້ຫັ້ນແຫຼະ ແຕ່ວ່າເຮັດເອງຊະ ເປືອງເງິນ. ໂອ້ຍ ເປືອງເງິນ ເອົາເງິນບໍ່ມີແລ້ວ ແທ້ ຄັນວ່າບໍ່ເຮັດເອງນີ້ ຕອນນີ້ເຮົາແຈບມັບບໍ່ເຫຼືອຈັກໜ້ອຍແລ້ວເດ້ ບໍ່ເຫຼືອເງິນລະ. ພໍເນາະ. ບໍ່ປຽກຫວຍກໍຕາຍ. ເບິ່ງ ບາດນີ້ທຸກຄົນ ຄືເຮົາຊິຕັດສ່ວນເກີນອອກເນາະ ເພື່ອໃຫ້ມັນພໍດີ ເພາະວ່າເຂົາເຈົ້າເຮັດລື່ນມາໃຫ້ເນາະ. ເຂົາເຈົ້າເຮັດລື່ນມາໃຫ້ ມັນເລີຍໄດ້ຕັດອອກນຳ. ທຸກຄົນເນາະ ມື້ນີ້ນີ້ກະຊິໄດ້ຕໍ່ ໂຕຍກະຊິຕໍ່ໄປເລື້ອຍໆ. ມື້ອື່ນມາເບິ່ງກັນເດີທຸກຄົນເດີ ວ່າໂຕຍເຮັດກັບພໍ່ສົດເຮັດໄດ້ຫຼາຍສ່ຳໃດເນາະ. ມື້ນີ້ກະໄປເລື້ອຍໆ ທຸກຄົນເນາະ ບໍ່ຮູ້ວ່າມັນຊິແລ້ວຕອນໃດ. ເຮັດແລ້ວຊິພາພໍ່ສົດ ແລ້ວກະແມ່ຈັນ ພໍ່ຈ່ອຍໄປກິນແນວແຊບໆ. ມື້ນີ້ພໍດີ ຫຍັງເກາະ ພໍດີແມ່ວະນິດາເພິ່ນໂອນເງິນມາ ບອກວ່າໃຫ້ພາພໍ່ສົດໄປກິນແນວແຊບໆແດ່ວ່າຊັ້ນເດ້. ທີ່ຈິງເພິ່ນວ່າໃຫ້ໄປບັນຍາກາດແຄມປິງແຄມນ້ຳດີໆວ່າຊັ້ນ ບໍ່ມີເວລາເລີຍ ເພາະວ່າແຕ່ລະມື້ກໍມີແຕ່ວຽກ ມີແຕ່ວຽກ ມັນຫາໂອກາດຍາກເນາະ. ເອົາໄວ້ເຈີກັນຄລິບໜ້າທຸກຄົນ ບາຍບາຍ. ດຽວໂຕຍແທກໃຫ້ໄປເລື້ອຍໆກ່ອນ ແຈ່ມເລີຍ.